ບັນຫາທີໜຶ່ງ ການຄຸ້ມຄອງລາຄາສິນຄ້າ. ບັນຫາທີ່ຕັ້ງຂຶ້ນທີ່ຂ້າພະເຈົ້າໄດ້ອ່ານເບິ່ງຄຳຖາມທີ່ຍົກຂຶ້ນຫັ້ນ ແມ່ນລາຄາສິນຄ້ານີ້ມີການເໜັງຕີງປັບຂຶ້ນ ເຖິງແມ່ນວ່າອັດຕາເງິນເຟີ້ຈະເພີ່ມຂຶ້ນໃນອັດຕາທີ່ຊ້າລົງ. ຂະແໜງອຸດສາຫະກຳ ແລະ ການຄ້າ ມີກົນໄກ, ວິທີການ ແລະ ມາດຕະການແກ້ໄຂຄືແນວໃດ? ຂ້າພະເຈົ້າຂໍຊີ້ແຈງໃນສາມຈຸດໃນບັນຫານີ້. ຈຸດທີໜຶ່ງ ສະພາບການເໜັງຕີງຂອງລາຄາ. ລາຄາສິນຄ້າໂດຍລວມແມ່ນເພີ່ມຂຶ້ນເລັກນ້ອຍ. ໃນນັ້ນ, ສິນຄ້າຄວບຄຸມຕາມບັນຊີ ກ ມີບາງລາຍການເພີ່ມຂຶ້ນ ເຊັ່ນ ເຂົ້າເປືອກ, ເຂົ້າສານຈ້າວ, ຊີ້ນໝູ, ໄກ່ພັນປອກ ແລະ ປານິນ ທຽບໃສ່ 1 ເດືອນຜ່ານມາ ແລະ ເພີ່ມຂຶ້ນຢູ່ໃນລະຫວ່າງ 0.1% ຫາ 2.4% ແລະ ຖ້າທຽບໃສ່ເດືອນດຽວກັນຂອງປີຜ່ານມາ ແມ່ນເພີ່ມຂຶ້ນຢູ່ໃນລະຫວ່າງ 2.8% ກັບ 13.4%. ຂ້າພະເຈົ້າຂໍອະທິບາຍຈຸດນີ້ຕື່ມ. ທີ່ກຳນົດທີ່ຂຽນແນວນີ້ນີ້ ບໍ່ໝາຍຄວາມວ່າມັນເພີ່ມຂຶ້ນແຕ່ 0.1 ຫາ 2.4 ດອກ. ຄວາມໝາຍແມ່ນໃນໝວດສິນຄ້າທີ່ໄດ້ກ່າວມາຫ້າລາຍການນີ້ ບາງລາຍການສິນຄ້າເພີ່ມຂຶ້ນໜ້ອຍ, ບາງລາຍການສິນຄ້ານີ້ເພີ່ມຂຶ້ນຫຼາຍ. ຈຸດທີສອງ ສາເຫດທີ່ລາຄາສິນຄ້າເພີ່ມຂຶ້ນ. ໂດຍລວມແລ້ວ ລາຄາສິນຄ້າເພີ່ມຂຶ້ນຍ້ອນຫຼາຍປັດໄຈ ຂຶ້ນກັບແຕ່ລະປະເພດສິນຄ້າ, ແຕ່ໂດຍພື້ນຖານພົວພັນກັບຕົ້ນທຶນການຜະລິດ, ການຈະລາຈອນສິນຄ້າ, ຄວາມສ່ຽງໃນຕະຫຼາດ, ກຳໄລຂອງຜູ້ປະກອບການ ແລະ ການປ່ຽນແປງບາງນະໂຍບາຍ ຫຼື ລະບຽບການທີ່ກ່ຽວຂ້ອງ ໄດ້ຖືກຖ່າຍທອດຜ່ານລາຄາສິນຄ້າໄປຍັງຜູ້ຊື້ ຫຼື ຜູ້ຊົມໃຊ້ສຸດທ້າຍ. ການຊັ້ນລາຄາມັນເພີ່ມຂຶ້ນນີ້ ມັນກໍມີເຫດຜົນຂອງມັນ. ເພື່ອອະທິບາຍແຈ້ງຂຶ້ນຕື່ມ, ຂ້າພະເຈົ້າຂໍຍົກຕົວຢ່າງການເພີ່ມຂຶ້ນຂອງລາຄາຊີ້ນໝູຢູ່ນະຄອນຫຼວງວຽງຈັນ ໃນເດືອນເມສາ 2025 ນີ້ ທຽບໃສ່ປີ 2024 ທີ່ຜ່ານມາ. ອົງການຄຸ້ມຄອງລາຄາຂັ້ນນະຄອນຫຼວງໄດ້ເຫັນດີໃຫ້ຂຶ້ນລາຄາຊີ້ນໝູ ເພາະຕົ້ນທຶນການຜະລິດໝູເພີ່ມຂຶ້ນ. ຖ້າບໍ່ໃຫ້ເພີ່ມລາຄາຂຶ້ນ, ການຜະລິດ ແລະ ການສະໜອງກໍຈະຫຼຸດລົງ, ອາດຈະເຮັດໃຫ້ຊີ້ນໝູຂາດຕະຫຼາດ ຫຼືວ່າລາຄາອາດຈະຂຶ້ນ. ອີງໃສ່ຂໍ້ມູນການສຶກສາ ແລະ ວິເຄາະ ແລະ ເກັບກຳຂໍ້ມູນຂອງພະແນກກະສິກຳ ແລະ ປ່າໄມ້ນະຄອນຫຼວງ, ພົບເຫັນວ່າໃນໄລຍະນີ້ ໃນໄລຍະ 1 ປີຜ່ານມານີ້ ລາຄາໝູນ້ອຍນີ້ເພີ່ມຂຶ້ນ 6.85%, ແຮງງານເພີ່ມຂຶ້ນ 51.29%, ວັກຊີນເພີ່ມຂຶ້ນ 48%, ຄ່າໄຟຟ້າເພີ່ມຂຶ້ນ 48.78%, ມາດຕະການປ້ອງກັນພະຍາດລະບາດເພີ່ມຂຶ້ນ 150%. ເພື່ອບໍ່ໃຫ້ການສະໜອງຊີ້ນໝູຂາດຕະຫຼາດ ແລະ ຜູ້ເຮັດການຜະລິດຢຸດເຊົາການຜະລິດ, ຈຶ່ງຈຳເປັນຕ້ອງຂຶ້ນລາຄາຊີ້ນໝູໃນນະຄອນຫຼວງວຽງຈັນ. ຈຸດທີສາມ ມາດຕະການແກ້ໄຂ. ຢູ່ໃນນີ້ຊິຂໍຍົກສອງຈຸດ. ຈຸດທີໜຶ່ງແມ່ນມາດຕະການທີ່ໄດ້ຈັດຕັ້ງປະຕິບັດຜ່ານມາ. ຂະແໜງອຸດສາຫະກຳ ແລະ ການຄ້າໄດ້ປະຕິບັດຫຼາຍມາດຕະການຕາມດຳລັດ 474/ນຍ ໄດ້ກຳນົດ, ເຊິ່ງດຳລັດດັ່ງກ່າວຫັ້ນ ພວກເຮົາກໍໄດ້ປະຕິບັດມາດຕະການຕົວຈິງ ຄືການທົບທວນ ແລະ ກຳນົດລາຍການສິນຄ້າຕາມບັນຊີ ຂ ສິນຄ້າຕິດຕາມ ແລະ ບັນຊີຄວບຄຸມ ຄືບັນຊີ ກ ພ້ອມທັງຄົ້ນຄວ້າປັບປຸງໂຄງປະກອບລາຄາຄືນ ເພື່ອເມື່ອເຫັນວ່າບໍ່ມີຄວາມສອດຄ່ອງກັບຄວາມເປັນຈິງ ເຊັ່ນ ລາຄາຊີ້ນໝູຢູ່ນະຄອນຫຼວງວຽງຈັນທີ່ຫາກໍໄດ້ກ່າວມານີ້. ໄດ້ນຳເຂົ້າສານໜຽວປະເພດ 2 ຈາກໂຄງການຄັງແຮເຂົ້າທີ່ໄດ້ອະນຸມັດ ຫຼື ຈັດຕັ້ງປະຕິບັດໃນໄລຍະຜ່ານມານີ້ ອອກແຊກແຊງລາຄາເປັນແຕ່ລະໄລຍະ. ໄດ້ປະຕິບັດນະໂຍບາຍຖົມຂຸມລາຄາ ສຳລັບບາງລາຍການສິນຄ້າ ເປັນຕົ້ນແມ່ນນ້ຳມັນເຊື້ອໄຟເນາະ ໂດຍການຫຼຸດການເກັບອາກອນຊົມໃຊ້ລົງເນາະ, ການຈັດກິດຈະກຳຂາຍສິນຄ້າລາຄາຖືກຢູ່ທ້ອງຕະຫຼາດ ຢູ່ທ້ອງຖິ່ນ, ການຕິດຕາມກວດກາການຕິດລາຄາສິນຄ້າຄວບຄຸມ ແລະ ການຂາຍສິນຄ້າໃນທ້ອງຕະຫຼາດ ເພື່ອບໍ່ໃຫ້ຜູ້ຄ້າຂາຍສວຍໂອກາດຂຶ້ນລາຄາຕາມລຳພັງໃຈ. ໄດ້ສົ່ງເສີມການຜະລິດພາຍໃນເພື່ອຫຼຸດຜ່ອນຕົ້ນທຶນການຜະລິດສິນຄ້າ, ໂດຍສະເພາະແມ່ນສະບຽງອາຫານ ຜ່ານກອງທຶນ ຈນກ ໂດຍໃຫ້ບຸລິມະສິດແກ່ການຜະລິດສະບຽງອາຫານ, ສິນຄ້າກະສິກຳ, ການປຸງແຕ່ງກະສິກຳ ທີ່ເພື່ອສະໜອງຄວາມຕ້ອງການພາຍໃນ. ສ່ວນມາດຕະການໃນຕໍ່ໜ້ານີ້ ພວກເຮົາຈະດຳເນີນຄືແນວນີ້. ກ່ອນອື່ນນີ້ ຂໍຊີ້ແຈງວ່າ ການແກ້ໄຂບັນຫາລາຄາສິນຄ້າຍັງຈະສືບຕໍ່ເປັນບັນຫາທ້າທາຍຍ້ອນຫຼາຍປັດໄຈ. ເຖິງແນວໃດກໍຕາມ, ຂະແໜງອຸດສາຫະກຳ ແລະ ການຄ້າຈະສືບຕໍ່ເອົາໃຈໃສ່ປະຕິບັດວຽກງານຈຸດສຸມທີ່ໄດ້ລາຍງານ ແລະ ເຮັດຜ່ານມາ, ພ້ອມທັງສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງເລິກຄົ້ນຄວ້າ ແລະ ຮ່ວມກັນແກ້ໄຂແຕ່ລະຂອດຂອງຕ່ອງໂສ້ການຜະລິດ ແລະ ການສະໜອງ, ໂດຍສະເພາະແມ່ນສິນຄ້າທີ່ມີຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ. ຢູ່ໃນຫັ້ນ ຊິຂໍຍົກຕົວຢ່າງໃນສາມຂອດທີ່ຈະຕ້ອງໄດ້ແກ້ໄຂ. ຂອດຕົ້ນນ້ຳນີ້ ເຊິ່ງໝາຍເຖິງການເພີ່ມຜົນຜະລິດ, ຍົກສູງຄຸນນະພາບ ແລະ ຫຼຸດຜ່ອນຕົ້ນທຶນ, ແມ່ນຈະຕ້ອງໄດ້ສົ່ງເສີມການຜະລິດ, ການສະໜອງແນວພັນ, ການຈັດຫາແຮງງານ, ການເພີ່ມແຫຼ່ງທຶນ. ເຊິ່ງສຳລັບແຫຼ່ງທຶນນີ້ ກະຊວງອຸດສາຫະກຳໃນໄລຍະ ຜ່ານມາໄດ້ຄົ້ນຄວ້າ ແລະ ສ້າງຕັ້ງກອງທຶນຜະລິດສິນຄ້າລາວ ແລະ ໃນໄລຍະຜ່ານມາລັດຖະບານກໍໄດ້ລະດົມທຶນຈາກພາກທຸລະກິດເນາະ ກໍມີທຶນຈຳນວນໜຶ່ງແລ້ວ. ປັດຈຸບັນນີ້ພວກເຮົາໄດ້ເອົາດຳລັດວ່າດ້ວຍກອງທຶນຜະລິດສິນຄ້າລາວນີ້ນະ ເຂົ້າຜ່ານກອງປະຊຸມລັດຖະບານ ໄດ້ຖືກຮັບຮອງໃນຫຼັກການ ແລະ ປັດຈຸບັນນີ້ແມ່ນໄດ້ປັບປຸງການຂຽນຄືນ ແລະ ໄດ້ສົ່ງໃຫ້ສຳນັກງານນາຍົກ ແລະ ລໍຖ້າການພິຈາລະນາລົງລາຍເຊັນໃນໄວໆນີ້. ພ້ອມກັນນີ້ຈະໄດ້ພິຈາລະນາລາຄາຄ່າໄຟເນາະ ນະໂຍບາຍ ພິຈາລະນານະໂຍບາຍຄ່າໄຟ ນຳໃຊ້ເຄື່ອງມື ແລະ ນະວັດຕະກຳເຂົ້າໃນການຜະລິດ, ເຕັກນິກການຜະລິດ, ປັບປຸງພື້ນຖານໂຄງລ່າງການຂົນສົ່ງ ແລະ ອື່ນໆ. ເຊິ່ງນີ້ແມ່ນເປັນຂອດຕົ້ນນ້ຳທີ່ຈະຕ້ອງໄດ້ປະສານສົມທົບກັບຂະແໜງການກ່ຽວຂ້ອງໃນການແກ້ໄຂ. ຂອດກາງນ້ຳ ເຊິ່ງໝາຍເຖິງການປຸງແຕ່ງ ແລະ ສ້າງມູນຄ່າເພີ່ມ ແມ່ນຈະຕ້ອງໄດ້ເອົາໃຈໃສ່ຄົ້ນຄວ້າວາງແຜນ ແລະ ສົ່ງເສີມການຮວບຮວມຜົນຜະລິດ ເພື່ອສະໜອງໃຫ້ແກ່ການປຸງແຕ່ງ, ການສ້າງຄວາມເຂັ້ມແຂງໃຫ້ແກ່ເຈົ້ານາກໍ ແລະ ຜູ້ປະກອບການ ຜ່ານການຝຶກອົບຮົມຂົງເຂດທີ່ຜູ້ຜະລິດຍັງບໍ່ທັນມີຄວາມຊຳນານ ເຊັ່ນ ການນຳໃຊ້ເຕັກໂນໂລຢີການຜະລິດ, ການຄວບຄຸມຄຸນນະພາບການປຸງແຕ່ງ, ການສະໜອງແຫຼ່ງທຶນເຈົ້ານາກໍ ແລະ ການເຂົ້າເຖິງທຶນຂອງທະນາຄານ ເພື່ອໃຫ້ຜູ້ຜະລິດທີ່ມີທ່າແຮງນີ້ສາມາດສົ່ງເສີມ ແລະ ທຳການຜະລິດໄດ້. ຂອດປາຍນ້ຳ ເຊິ່ງໝາຍເຖິງການພັດທະນາຕະຫຼາດ ແມ່ນຈະສືບຕໍ່ເອົາໃຈໃສ່ສົ່ງເສີມການຂາຍ, ການເຂົ້າເຖິງຕະຫຼາດ ໂດຍນະໂຍບາຍຕ່າງໆ ເຊັ່ນ ນະໂຍບາຍສົ່ງເສີມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ເຊິ່ງກະຊວງອຸດສາຫະກຳໄດ້ຍົກຈາກຂໍ້ຕົກລົງເປັນດຳລັດຜ່ານກອງປະຊຸມລັດຖະບານໃນເດືອນຜ່ານມານີ້ ເຊິ່ງໄດ້ຮັບຮອງທາງດ້ານຫຼັກການ ແລະ ຈະສືບຕໍ່ປັບປຸງ. ພ້ອມກັນນີ້ກໍເຈລະຈາເອົາສິນຄ້າທີ່ມີຄຸນນະພາບໄປວາງຂາຍຢູ່ຮ້ານຄ້າທັນສະໄໝ ເຊັ່ນ ກອກກອກມາກ, ມິນິບິກຊີ, ຈິບຟີ, ປຕທ, ເຊເວັນອີເລເວັນ ແລະ ອື່ນໆ. ເຊິ່ງຜ່ານມາກະຊວງອຸດສາຫະກຳກໍໄດ້ເຈລະຈາກັບບັນດາຮ້ານດັ່ງກ່າວ ເຊິ່ງໄດ້ຮັບການຮ່ວມມືທີ່ດີ ແລະ ຈະສືບຕໍ່ເສີມຂະຫຍາຍ. ກະຊວງອຸດສາຫະກຳຈະໄດ້ສົມທົບກັບກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງການເງິນ, ທະນາຄານແຫ່ງ ສປປ ລາວ ສືບຕໍ່ຄົ້ນຄວ້າປັບປຸງນະໂຍບາຍ ແລະ ມາດຕະການແກ້ໄຂບັນຫາລາຄາສິນຄ້າ, ພ້ອມທັງຮັບຟັງຄຳຄິດຄຳເຫັນ, ຄຳແນະນຳຈາກບັນດາທ່ານສະມາຊິກສະພາແຫ່ງຊາດ ເພື່ອໄປປັບປຸງມາດຕະການທີ່ຜ່ານມາ, ທີ່ປະຕິບັດຜ່ານມາ ໃຫ້ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ. ສະບາຍດີ, ທ່ານກຳລັງຊອກດິນຢູ່ແມ່ນບໍ່? ແນະນຳດິນຈັດສັນແບ່ງຂາຍ ບ້ານນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ຢູ່ໃກ້ໆຕະຫຼາດດົງຄຳຊ້າງນີ້. ຍັງມີຫຼາຍຕອນໃຫ້ທ່ານໄດ້ເລືອກ ຫຼື ມາແທກຕາມຄວາມຕ້ອງການເລີຍ. ລາຄາຈັບຕ້ອງໄດ້, ສາມາດຈ່າຍສົດ ຫຼື ຜ່ອນກໍໄດ້. ດິນງາມ, ທຳເລດີ, ເຂດຊຸມຊົນ, ເສັ້ນທາງຫຼັກສ່ວນຫຼາຍເປັນຄອນກຣີດທັງໝົດ. ໄປວິທະຍາໄລດົງຄຳຊ້າງ, ຕະຫຼາດ, ຂົວມິດຕະພາບລາວໄທກໍສະດວກສະບາຍ, ເໝາະແກ່ການປຸກສ້າງທີ່ຢູ່, ຫ້ອງເຊົ່າ, ສ້າງເກັບສິນຄ້າ ຫຼື ຊື້ໄວ້ເກັງກຳໄລໃນອະນາຄົດຍິ່ງດີ. ໂຄງການພວກເຮົາມີທາງປູຢາງກວ້າງ 6 ແມັດ, ມີນ້ຳປະປາ, ໄຟຟ້າ, ພ້ອມຂອງແຖມດິນຈີ່ຊີມັງ, ເສົາຮົ້ວ. ທີ່ສຳຄັນໄດ້ໃບຕາດິນຂອບທອງ, ຈ່າຍກ່ອນ 30 ເປີເຊັນ, ເຂົ້າມາປຸກສ້າງໄດ້ເລີຍ. ສົນໃຈສອບຖາມທີ່ເບີ 020 5992 6995, 020 5504 3399. ບຸນລ້ຽງດິນຈັດສັນແບ່ງຂາຍ.